ຮະ 14 ປີ ໂອ້ ເປັນຜູ້ສາວໃຫຍ່ແລ້ວເດ້. ຄົນນີ້ເດ້ ນ້ອຍ ເດີ ຊື່ຫຍັງເກາະ ຊື່ເຢັງບໍ່? ຊື່ປາເຈັງ ປາເຈັງ ຊື່ເປັນ ລາວລຸ່ມມີບໍ່? ບໍ່ ຊື່ໃໝ່ ໃໝ່ຢູ່ຕະຫຼອດເນາະ ບໍ່ເກົ່າແມ່ນບໍ່? ນ້ອງໃໝ່ ນ້ອງໃໝ່ຈັກປີແລ້ວ? 13. ຮະ ເອົ້າ ບໍ່ຄວາມຈິງເດ້ ບໍ່ຕ້ອງຕົວະອ້າຍເດ້ເນາະ. ນ້ອງປາເຈັງ ຍິ້ມງາມໆ ນ້ອງຊົວ ຊົວວືແມ່ນບໍ່? ນ້ອງໄມຈາແມ່ນບໍ່? ອ້າຍຄືຮູ້ຊັ້ນເນາະ. ນ້ອງມົງ ມົງຈາແມ່ນບໍ່? ມົງຈາຊິ ມົງຈາ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນຶກມາຈາກເມືອງພຽງເນາະ ແລ້ວຊິເດີນທາງໄປບ້ານເນາະ ເມືອງໄຊຍະ ແຂວງໄຊຍະ. ແຕ່ວ່າບ່າວນຶກພໍດີເຈີໃສ່ວົງເຫຼົ້າຜູ້ສາວທຸກຄົນເນາະ. ເພິ່ນກຳລັງກິນເຫຼົ້າ ຫຼືວ່າກິນເບຍຍັງບໍ່ທັນຮູ້ເທື່ອຢູ່ພຸ້ນເນາະ. ເປີດເພງຕຶງໆໆຢູ່ທຸກຄົນເນາະ. ດຽວເຮົາເຂົ້າໄປເບິ່ງເນາະ ແມ່ນຜູ້ສາວບໍ່ ຫຼືວ່າເມຍເຂົາເນາະ. ເພາະວ່າຕອນນີ້ແມ່ນຢູ່ບ້ານຫ້ວຍສະແງມທຸກຄົນເນາະ ເມືອງໄຊຍະບູລີ ແຂວງໄຊຍະບູລີເນາະ ສປປ ລາວເໜືອ. ເປັນບ້ານຂອງຊົນເຜົ່າມົ້ງເນາະ ເປັນບ້ານຂອງຊົນເຜົ່າມົ້ງ. ດຽວບ່າວນຶກໄປລອງຕຳຈອກເບຍຈັກຈອກດູເນາະ. ສະບາຍດີ ໂດຍ ສະບາຍດີ. ໂອ້ ອັນນີ້ແມ່ນຮ້ານໄມ້ບໍ່ນີ້ ແມ່ນບໍ່? ອໍ ພວກນ້ອງແມ່ນຜູ້ສາວໝົດບໍ່ນີ້ ຫຼືວ່າມີແຟນແລ້ວ? ຮະ ຮະ ສາວໂສດ ສາວໂສດ. ໂອ້ ພາກັນກິນເບຍເນາະ. ເອົາ ຄືບໍ່ແກະຊັ້ນນະ? ອ້າຍກໍຢາກກິນນຳແລ້ວນີ້. ເອົາ ລອງແກະດູ. ພວກນ້ອງກໍສະບາຍດີຢູ່ບໍ່? ຮະ ສະບາຍດີ ຫຼືວ່າບໍ່ເຈັບບໍ່ໄຂ້ຕິ? ໂອ້ ເຮົາເປັນຜູ້ສາວ ຜູ້ສາວລາວບໍ່ ຫຼືຜູ້ສາວມົ້ງ? ສາວມົ້ງ ສາວມົ້ງນະ. ແກະໄດ້ບໍ່? ໃຜເກັ່ງເດ້. ລອງໄຂເບຍເບິ່ງດູ. ໃຫ້ເຈົ້າຂອງຮ້ານ ເຈົ້າຂອງຮ້ານໄປໃສແລ້ວ? ຫຼືວ່າພວກນ້ອງນີ້ບໍ່ເປັນເຈົ້າຂອງຮ້ານນະ? ຮະ ໃຜເປັນເຈົ້າຂອງຮ້ານ? ດຽວອ້າຍຊິຖາມຊື່ຜູ້ສາວກ່ອນເນາະ. ອ້າຍຖາມຊື່ໄດ້ບໍ່? ໄດ້ ໄດ້ເນາະ. ນ້ອງຊື່ວ່າຈັ່ງໃດ? ຊື່ຊົວ ຊື່ຊົວ. ອໍ ຊົວ. ໂອ້ ຊື່ເປັນຕາຮັກຕາແພງແທ້. ມີອັນເປັນອັນຫຍັງເກາະ ເປັນແບບເອີ້ນຕາມລາວລຸ່ມຫັ້ນນະ ມີບໍ່? ຫຶ? ນະ ຊົວ ບໍ່ມີຕິ? ຊື່ແບບຕົວຢ່າງເນາະ ຝົນບໍ ຫຼືວ່າໃຈ ຫຼືວ່າມາຫຍັງຫັ້ນນະ? ບໍ່ມີນະ ບໍ່ມີເນາະ. ຊົວ ຈັກປີແລ້ວຊົວ? 14. ຮະ 14 ປີ. ໂອ້ ເປັນຜູ້ສາວໃຫຍ່ແລ້ວເດ້. ຄືນ້ອງຄົນນີ້ເຫັນບໍ່? ຜູ້ສາມຄົນເປັນຕາຮັກຕາແພງເບິດເນາະ. ໂດຍ ໄຂໄດ້ບໍ່? ອ້າຍກໍຍັງບໍ່ຮູ້ໄຂສ່ຳໃດ. ເອົາ ໃຫ້ນ້ອງຄົນນີ້ ເອົາ ນ້ອງຄົນນີ້ຍັງບໍ່ບອກອ້າຍເທື່ອ. ຊື່ຫຍັງເກາະ ຊື່ເຢັງບໍ່? ຊື່ປາເຈັງ ປາເຈັງ. ຊື່ເປັນລາວລຸ່ມມີບໍ່ນະ? ບໍ່ ບໍ່ມີນະ. ອໍ ປາເຈັງຊິ. ອໍ ຈັກປີລະປາເຈັງ? 15. 15. ໂອ້ ເປັນເອື້ອຍນ້ອງຊົວເນາະ. ອໍ ຜູ້ໃດກໍເປັນຕາຮັກຕາແພງ. ເອົາ ຕໍ່ມາແມ່ນນ້ອງຄົນນີ້ຊື່ວ່າ ຄົນງາມບໍ? ຊື່ວ່າຈັ່ງໃດນະ ຄົນນີ້ນະ? ຊື່ໄມ້ ຊື່ໄມ້. ອໍ ໃໝ່ຢູ່ຕະຫຼອດເນາະແມ່ນບໍ່? ຊື່ໄມ້ ໃໝ່ຢູ່ຕະຫຼອດເນາະ ບໍ່ເກົ່າແມ່ນບໍ່? ນ້ອງໄມ້ ນ້ອງໄມ້ຈັກປີແລ້ວ? 13. ຮະ? ເອົ້າ ບໍ່ຄວາມຈິງເດ້ ບໍ່ຕ້ອງຕົວະອ້າຍເດ້ເນາະ. ແທ້ນະ ບໍ່ຕົວະ. 13. ດຽວ ຕົວະໃຫ້ຕິ. ດຽວ ນ້ອງຊົວນີ້ເປັນເອື້ອຍນ້ອງໄມ້ແມ່ນບໍ່? ແມ່ນແທ້ນະ? ອ້າວ ບໍ່ວ່າໃຫຍ່ປານນີ້ແລ້ວ ອາຍຸຄືວ່ານ້ອຍແທ້. ຮະ? ແທ້ນະ? ອີ ອໍ ເປ ເປົາ ຈີ ເຕົາ ຊາ ຢີ ອ້າຍນັບແຕ່ຮອດເນາະ ຮອດນີ້ເດີ. ອໍ ລອງນັບໃຫ້ອ້າຍຟັງແດ່ເດີ ຮອດ 10 ເດີ. ໃຫ້ນ້ອງປາເຈັງເນາະ ໃຫ້ນ້ອງປາເຈັງນັບຕໍ່ເດີນີ້ເດີ. ໃຫ້ນັບຕັ້ງແຕ່ໜຶ່ງເດີ. ອີ ອໍ ເປ ເປົາ ຈີ ເຕົາ ຊາ ຢີ ຈົວເກົ່າ ຈົວເກົ່າ ຈົວເກົ່າ. ໂອ້ ຍັງບໍ່ທັນມີຜູ້ບ່າວເທື່ອບໍ່? ຮະ ທັງສາມຄົນ ຍັງ. ອູ້ຍ ໂສດຢູ່ບໍ່? ໂສດ ໂສດ. ໂອ້ຍ ໂສດ ໂສດ ມັນຍັງໂສດ ໂສດອີກບັດນີ້. ໂອ້ຍ ດຽວ 15 ປີເນາະ ນ້ອງປາເຈັງເນາະ 15 ປີ, ນ້ອງຊົວ 14 ປີ, ນ້ອງໄມ້ 13 ປີ ແມ່ນບໍ່? ໂດຍ ໂອ້ ຜູ້ສາວມົ້ງເຮົາ ອ້າຍຄືບໍ່ເຄີຍເຫັນແບບກິນເບຍຫັ້ນນະ. ອັນນີ້ເປັນຄັ້ງແລກທີ່ອ້າຍເຫັນຜູ້ສາວມົ້ງກິນ ກໍເຄີຍເຫັນຢູ່ອັນໃນຊ່ອງອື່ນເພິ່ນກໍມັກກິນຢູ່. ເອົາ ກິນ ເອົາ ເຈັງ. ເອົາ ອັນນີ້ເຢັນໃຫ້ອ້າຍບໍ່? ຮະ? ອັນນີ້ເຢັນໃຫ້ອ້າຍຫວາ? ອ້າຍຊື່ນຶກເດີ ດຽວອ້າຍຊິບອກ ອ້າຍຊື່ນຶກເດີ ອ້າຍຊື່ນຶກ ອ້າຍຢູ່ບ້ານຫ້ວຍເພາະນີ້ ຢູ່ມໍ່ໆນີ້. ຂີ່ລົດໄປປະມານ 5 ນາທີກໍຮອດແລ້ວ. ກິນ ປາເຈັງ ປາເຈັງຊິບໍ່ ຫຼືວ່າປາເຈັງ? ປາເຈັງ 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 ອໍ ປາເຈັງ ໄມ້ຊົວ ໄມ້ເຈັງ ໄມ້ຊົວ ອໍ ໂດຍ ເອົ້າ ມາ ຕຳຈອກ ຕຳຈອກໄໝ? ເອົາ ອໍ ຢູ່ດີມີແຮງເດີ ປີໃໝ່ເດີເນາະ. ປາ ດົນບໍ່ໄດ້ກິນເບຍແລ້ວ ປາ ຄືຫວານແທ້ເນາະ ຫຼືວ່າມັນຫວານຍ້ອນເຮົາ ຍ້ອນອ້າຍນຶກກິນນຳຜູ້ສາວຕິບໍ່ເນາະ? ແມ່ນແລ້ວ. ອຸ້ຍ ນ້ອງຊົວເນາະ ຊ່າງວ່າ. ອັນນີ້ອ້າຍກໍມາຕະຫຼອດເດ້ ອັນ ມາຕະຫຼອດນະ ບ້ານ ແບບຈັ່ງໃດວະ ແບບມາຫຼິ້ນຕະຫຼອດ ແຕ່ວ່າບໍ່ເຄີຍເຫັນອັນຮ້ານນີ້ນະ ກໍເປີດໃໝ່ແມ່ນບໍ່? ມາເຮັດໃໝ່ເນາະ ຊົວເນາະ. ໂດຍ ມື້ນີ້ເຮົາບໍ່ໄດ້ໄປສວນບໍ່ນະ? ເຈັງ ໄປເຈັງ ບໍ່ ບໍ່ໄປ. ນ້ອງໃໝ່ເດ້ ບໍ່ໄປ ຄືບໍ່ໄປຊັ້ນນະ? ຄ່ຳ ຫຼືວ່າແລ້ວແລ້ວວຽກເຮົານະ? ເຮັດນາຢູ່ບໍ່? ເຮັດນາ ເຮັດສວນຢູ່ບໍ່? ເຮັດຢູ່. ນ້ອງອັນສວນນີ້ ເຮັດອັນສວນມັນຕົ້ນເດ້ເນາະ ຫຼາຍ ຢູ່ທາງກອງອັນທາງຫຼັງເຮືອນນ້ອງຫັ້ນເນາະ. ຍັງປູກຢູ່ບໍ່? ປີກາຍເນາະ ປີກາຍ ອ້າຍອັນນັ້ນຢູ່ ເຄີຍໄປຫຼິ້ນຢູ່ອັນເຮືອນນ້ອງຊົວຢູ່ເທິງຫັ້ນເນາະ. ມາຫຍັງ? ນ້ອງໃໝ່ ນ້ອງໃໝ່ຄືແບບຍິ້ມບໍ່ເຕັມທີ່ນະເນາະ. ຫຼືວ່າເບື່ອອ້າຍນຶກແລ້ວບໍ່? ດຽວອ້າຍຊິເມືອກ່ອນເດີ. ບໍ່ ບໍ່ເບື່ອ ບໍ່ເບື່ອ. ນ້ອງຊົວນີ້ຕະຫຼົກດີເນາະ. ແມ່ນແລ້ວ. ຢູ່ນຳຄົນຕະຫຼົກ. ໂອ້ ຢູ່ນຳຄົນຕະຫຼົກ ຕະຫຼົກທັງສາມຄົນນີ້ຕິບໍ່? ຮະ ປາເຈັງນີ້ເປັນຄົນຕະຫຼົກຢູ່ບໍ່? ເປັນຄົນມັກມ່ວນຢູ່ບໍ່? ເຂົາໜ້າອາຍເດ້ ເຂົາໜ້າອາຍນະ. ບໍ່ແມ່ນໜ້າອາຍອ້າຍນຶກເນາະ ໜ້າອາຍກ້ອງເນາະ. ແມ່ນແລ້ວ ອ້າຍນຶກແທ້ບໍ່ໜ້າອາຍເນາະ ເພາະວ່າອ້າຍມັນຂີ້ຮ້າຍເດ້ ອ້າຍນຶກຂີ້ຮ້າຍເດ້ເນາະ. ດຽວ ໃຫ້ອັນນ້ອງປາເຈັງນັ່ງຢູ່ນີ້ໄດ້ບໍ່? ດຽວອ້າຍຊິນັ່ງຢູ່ນີ້ ແບບອ້າຍຊິເປັນຫົວໜ້າເນາະ. ດຽວອ້າຍນັ່ງຢູ່ນີ້ເດີ. ໂອເຄ ພວກນ້ອງກິນເລີຍ ອ້າຍຊິເບິ່ງຜູ້ສາວມົ້ງກິນເບຍນີ້. ເອົາ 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 ຕຳ ມາ ຕຳຈອກນຳແມ່ ອ້າຍກະຕຳ ມາ ອ້າຍໃສ່ຈອກອ້າຍ. ໂອເຄ ປຶບ ອ້າວ ກິນ ຢູ່ດີມີແຮງເດີ. ໂອ້ ກິນຫ້າແກ້ວນີ້ຄືຊິເມົາແລ້ວເນາະ. ນ້ອງໃໝ່ກໍບໍ່ທັນມີແຟນເທື່ອແມ່ນບໍ່? ຍັງໂສດຢູ່. ບໍ່ວ່າໂສດຊິ ແມ່ນ ນ້ອງວ່າຫຍັງກໍເມື່ອກີ້ ໂສດໆ ແມ່ນຫຍັງກໍ? ລືມແລ້ວ ຈື່ບໍ່ໄດ້ແລ້ວ ໂສດໆ ໂສດໆຢູ່. ໂອ້ ມາຕະຫຼອດຄືບໍ່ເຄີຍເຫັນອັນຊ່ອງນ້ອງນີ້ເດ້. ນ້ອງປາເຈັງກັບນ້ອງໃໝ່ ຍັງເຂົ້າຮຽນຢູ່ບໍ່? ດຽວ ຍັງເຂົ້າຮຽນ. ໂອ້ ສົມພໍແຫຼະ ເຂົ້າຮຽນຢູ່ ມຊ ໄຊຍະແມ່ນບໍ່? ແມ່ນ. ອໍ ຢູ່ ມ. ມ 5. ມ 5. ແມ່ນ. ມ 5 ດຽວໆ ມ 5 15 ປີ ມັນ 16 ປີບໍ່? 15 ເນາະ. ແມ່ນ. ເກີດປີຫຍັງ? ຫຶ? ເກີດປີຫຍັງ? ປີ 2009. 2009 ໂດຍ. 2009 ເຮີ້ຍ ປາເຈັງ 16 ປີຕິ 2009. ບໍ່ ບໍ່ແມ່ນນະ. ຍັງບໍ່ຮອດ. 15 ຍັງບໍ່ຮອດ. ແມ່ນ. ຄັນ 2009 ເອີ ບໍ່ຮອດອັນເດືອນເຮັດຕິ ແບບວັນເກີດເນາະ ແມ່ນບໍ່? ໂດຍ ກິນ ກິນ ຊົວ ກິນ ເມົາແລ້ວ ເຮົາຊິເຕັ້ນເນາະ ເຕັ້ນເປັນບໍ່? ຊິເຕັ້ນແລ້ວ. ໄປ ໂອ້ຍ ຊິເຕັ້ນແລ້ວ. ເປີດລຳໂພງມາ. ໂດຍ ຈັກໜ້ອຍ ບັດອ້າຍກັບກ່ອນຈຶ່ງເຕັ້ນເດີ ເພາະວ່າພໍດີອ້າຍຖ່າຍ ຢ້ານມັນມີລິຂະສິດເພງຫັ້ນນະເນາະ. ແຕ່ລະເພງມັນມີລິຂະສິດ ເວລາອ້າຍລົງຢູທູບແລ້ວ ຢ້ານມັນຜິດກົດເນາະ ຢ້ານລະເມີດຜິດກົດຢູທູບ. ມື້ນີ້ ນ້ອງເຊັງແລ້ວແມ່ນບໍ່? ນ້ອງ ເຊັງແລ້ວ. ນ້ອງປາເຈັງເນາະ ເຊັງແລ້ວ. ອໍ ເຄີຍໄດ້ທີໜຶ່ງຢູ່ບໍ່? ບໍ່. ເຄີຍໄດ້ທີຫຍັງເດີ? ບອກອ້າຍດູ. ຮະ ນ້ອງໃໝ່ເດ ຍັງເຂົ້າໂຮງຮຽນຢູ່ບໍ່? ບໍ່ເຂົ້າແລ້ວ. ອໍ ເຂົ້າຮອດ ປ.ຫຍັງ? ຮອດ ມ.ຫຍັງນະ ນ້ອງໃໝ່? ນ້ອງເຂົ້າຮອດ ມ.ຫຍັງ? ບໍ່ ບໍ່ໄດ້ເຂົ້າເລີຍ. ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າຕັ້ງແຕ່ ປ.1 ເລີຍ ຫຼືວ່າຈັ່ງໃດ? ແທ້ນະ? ແມ່ນ ແມ່ນ. ເວົ້າຄວາມຈິງໄດ໋ເນາະ. ດຽວໆ ເອົ້າ ຊັ້ນເວລາຜູ້ບ່າວແຊັດຫາ ເອົາພິມໄດ້ບໍ່ຊັ້ນນະ ຫຼືວ່າອັດສຽງໄປ? ອັດສຽງ. ອັດສຽງເອົາເນາະ ນ້ອງໃໝ່ເນາະ. ໂອ້ ສະເພາະນ້ອງໃໝ່ແບບອາຍໆກວ່າອັນນ້ອງປາເຈັງກັບອັນນ້ອງຊົວເນາະ. ເອີ ນ້ອງຊົວ ອັນເຂົ້າຮອດ ມ. ເອົາຮອດ ປ.4 ຊື່ ປ.4 ເຂົ້າຮອດ ປ.4 ຊື່. ເອີ ອອກມາເອົານ້ອງແລ້ວເດ້. ອໍ ອອກມາເອົານ້ອງ ແລ້ວໃຫ້ພໍ່ແມ່ເຮັດວຽກເນາະ ໄປໄຮ່ໄປສວນແມ່ນບໍ່? ເຄີຍມີອັນຜູ້ບ່າວມາລົມບໍ່? ບໍ່ມີ. ບໍ່ມີນະ. ປາເຈັງເດ ເຄີຍມີຜູ້ບ່າວມາລົມບໍ່? ບໍ່ມີນະ ບໍ່ເຄີຍ. ນ້ອງໃໝ່ເດ? ບໍ່ມີ. ບໍ່ເປັນ. ລົມຜູ້ບ່າວບໍ່ເປັນ ກິນເບຍເປັນແມ່ນບໍ່? ເອີ ໂອ້ ມື້ນີ້ແບບພັກຜ່ອນເນາະ. ກໍກິນເບຍແບບອັນນັ້ນເດ້ ກິນຫຼາຍກໍບໍ່ດີ ກິນໜ້ອຍເອົາເນາະ. ສັງສັນໃຫ້ອັນນັ້ນເດ້ ບໍ່ຕ້ອງເຊົາຫຼາຍ ເຊົາຫຼາຍບໍ່ດີເດ້. ອ້າຍຢາກຟັງເພງມົ້ງຕອນນີ້ນະ ໃຫ້ນ້ອງຊົວຮ້ອງໃຫ້ຟັງ. ຮ້ອງບໍ່ເປັນ. ຮ້ອງບໍ່ເປັນ. ໃໝ່ເດ ເປັນບໍ່? ໃໝ່ກໍບໍ່. ຮະ? ບໍ່ຕ້ອງຮ້ອງມົ້ງຫະ. ເພງອັນນັ້ນ ອ້າຍມັກຟັງຢູ່ກໍເພງມົ້ງເພງໜຶ່ງນະ. ອ້າຍຮ້ອງບໍ່ໄດ້ ແຕ່ວ່າອ້າຍຄືວ່າແບບອັນ ຮູ້ອັນທຳນອງມັນນະ ທຳນອງມັນຈະຮ້ອງຫັ້ນນະ ເອີ ປະມານນັ້ນແຫຼະ. ເອົາໃຫ້ສຽງເປັນທີ່ເຮົາບໍ່ຮູ້ແຫຼະ. ເອີ ເຂົາເອີ້ນທຳນອງມັນເນາະ ຫັ້ນນະ ປະມານນີ້ແຫຼະ. ເອົາ ກິນ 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 ມຶງຊິເມົາແລ້ວ ບັດນີ້ເຮົາຊິເຕັ້ນແລ້ວ ບັດນີ້ເນາະ ຈັກໜ້ອຍເຮົາຊິເປີດເພງເຕັ້ນເນາະ. ອໍ ແລ້ວໂດຍຕາມ ອ້າຍກິນຫຼາຍບໍ່ໄດ້ ເພາະວ່າອ້າຍຍັງເດີນທາງຕໍ່ ອ້າຍຍັງເດີນທາງຕໍ່. ກິນຫຼາຍມື້ນີ້ອ້າຍເມົານະ ໄປຕໍ່ບໍ່ໄດ້. ນັ້ນແຫຼະ ໄປຕໍ່ບໍ່ໄດ້ເນາະ. ໄປຕໍ່ຫຼືພໍສ່ຳນີ້ນີ້ ເຂົາວ່າເນາະ ເຮົາກໍວ່າບໍ່ເມົາບໍ່ເມືອຫັ້ນນະ ບໍ່ເມົາບໍ່ກັບເນາະ ນ້ອງຊົວເນາະ. ເຄີຍໄດ້ຍິນເຂົາເວົ້າບໍ່? ບໍ່ເມົາບໍ່ກັບ ອັນນີ້ພາສາຫວຽດມັນເຂົາເອີ້ນວ່າ ຄົງໄຊຄົງເວ. ເຂົາອັນ ຢູ່ໂຮງຮຽນ ຢູ່ ມຊ ໄຊຍະ ເພິ່ນອັນສອນພາສາຈີນຢູ່ບໍ່? ອ້າຍຈັກໜ້ອຍອາດຊິໄປຕັດຕໍ່ອີກ. ຕອນນີ້ອ້າຍຖ່າຍ ຈັກໜ້ອຍອ້າຍຊິສົ່ງເຂົ້າໂທລະສັບ ອ້າຍກໍຊິຕັດຕໍ່ແລ້ວ ຊິໂພສລົງ. ປາດ ມີອັນຜູ້ບ່າວມາເບິ່ງເປັນແຖວແຫຼະ. ອູ້ ສາວມົ້ງຄືວ່າງາມແທ້ ສາວມົ້ງບ້ານຫ້ວຍສະແງມ ເມືອງໄຊຍະບູລີ. ງາມແຕ່ວ່າບໍ່ມີແຟນ. ໂອ້ຍ ງາມແຕ່ວ່າຍັງໂສດຢູ່ ນະ. ເຮົາແຈກເຟສໄດ້ບໍ່ນະ? ຊົວ ມາ ຊົວ ຊົວກ່ອນ. ເບິ່ງກ່ອນ ລືມແລ້ວ ບໍ່ຈື່ແລ້ວ. ຫຼືວ່າເອົາວັອດແອັບກໍໄດ້. ເອີ ດຽວ ໃຫ້ ວັອດແອັບກໍໄດ້ ເອົາ ວັອດແອັບຫຼິ້ນບໍ່? ຫຼິ້ນຢູ່. ເອົາໃສ່ຫຼາຍໆໂລດ ໃສ່ຫຼາຍໆໂລດນະ. ໂອເຄ ໂອເຄ. ເອົາ ຊ້ຳເລີຍ ນ້ອງໃໝ່. ເອົາ ນ້ອງໃໝ່ເວົ້າແທ້ນະ ແບບບໍ່ໄດ້ເຂົ້າຮຽນຕັ້ງແຕ່ ປ.1 ເລີຍ? ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າເລີຍ? ອໍ ເປັນຫຍັງ ເປັນຫຍັງບໍ່ໄດ້ເຂົ້າໜ້ອຍ? ລອງເລົ່າໃຫ້ຟັງດູ ຕອນນັ້ນນະ. ບໍ່ຢາກເຂົ້າ ບໍ່ມັກຮຽນແມ່ນບໍ່? ໄປແລ້ວເຈັບຫົວບໍ່? ແມ່ນບໍ່? ບາງຄົນເນຍໄປໂຮງຮຽນແລ້ວແບບນາຍຄູມັກດ່າ ມັກຮ້າຍ ມັກຕີຫັ້ນນະເນາະ ເອົາໄມ້ແຊ່ຕີ ແລ້ວເຮົາກໍກົດດັນຫຼາຍ ມັນກໍເຈັບສະໝອງຫັ້ນນະ ເຮົາກໍບໍ່ຢາກຮຽນ. ອ້າຍກໍຄັ້ງໜຶ່ງເກືອບບໍ່ໄດ້ໄປຮຽນຕໍ່ແລ້ວ. ຊົ່ວ ເຟສ ເຟສ ເບິ່ງກ່ອນເດີ. ລືມແລ້ວ ລືມແລ້ວ. ນ້ອງ ແມ່ນຫຍັງເກາະ ນ້ອງປາເຈັງ ປາເຈັງກໍເອົາມາ ຂໍເຟສໝົດທັງສາມຄົນຫັ້ນລະ. ເອົາເບີເນັດ ເອົາເບີໂທ ເບີນີ້ກໍວັອດແອັບກໍໄດ້. ໂອເຄ ຄືມີຜູ້ບ່າວ ແມ່ນນະ? ຜູ້ສາວເນາະ ຜູ້ສາວ ຜູ້ສາວຊົ່ວເນາະ. ດຽວໆ ໂທລະສັບອ້າຍຢູ່ໃສວະ? ແມ່ນອາທິ ຕົກແລ້ວບໍ່? ຂີ່ລົດມາທາງໄກເດ້. ຢາກໄດ້ຍິນສຽງນ້ອງໃໝ່ຮ້ອງເພງເນາະ ຕອນນີ້ເນາະ. ຮ້ອງໄດ້ບໍ່? ເອົາ ສະແກນ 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 ສະແກນ. ເອົາ ສະແກນ ສະແກນ. ນ້ອງປາເຈັງແດ່ ທັງສາມຄົນຫັ້ນລະ. ນ້ອງປາເຈັງແດ່. ຊື່ເຟສຊື່ປາເຈັງຄືກັນ ນະ. ເອົາ ແລ້ວຈັ່ງນັ້ນພິມໃຫ້ອ້າຍເດີ. ນ້ອງຫຍັງເກາະ ມື້ໜ້າອ້າຍຊິມາຫຼິ້ນນຳຫັ້ນນະ ເພື່ອອ້າຍຊິມາຫຼິ້ນນຳ. ບາງທີອ້າຍໄດ້ຊື້ຂະໜົມມາຫຍັງມາຝາກພວກນ້ອງນະ. ພວກນ້ອງຢາກກິນຂະໜົມມາຫຍັງກໍແຊັດຫາອ້າຍນະ ອ້າຍມາຈາກເມືອງແລ້ວ ອ້າຍຊິຊື້ມາຫຍັງໃຫ້ ຂະໜົມໃຫ້. ສະແກນນະ ສະແກນໃນເບີ. ເອົາກິນໄໝອ້າຍ? ຮະ? ເບຍນະ? ເອົາກິນ ກິນ. ເຮັດໄດ້ບໍ່? ມາ ອ້າຍແຕ່ງໃຫ້ນ້ອງສະແກນນະ. ໜ້າປົກອ້າຍຂີ້ຫຼ້າຍ ຂີ້ຫຼ້າຍ. ມື້ໜ້າຢາກກິນຂະໜົມມາຫຍັງແລ້ວ ແຊັດຫາອ້າຍເດີ. ເດີ ຊົ່ວເດີ. ມື້ໜ້າຢາກກິນຂະໜົມມາຫຍັງແລ້ວ ແຊັດຫາອ້າຍເດີ. ອົມຍິ້ມບໍ່? ຫຼືວ່າໃຫ້ອ້າຍເອົາຜູ້ບ່າວມາໃຫ້ກໍໄດ້ ມາຕ້ອນ ຜູ້ບ່າວໄທ. ຕອນນີ້ຜູ້ບ່າວໄທກຳລັງເບິ່ງຢູ່ກໍ ມັກຜູ້ບ່າວໄທຢູ່ບໍ່? ຮະ? ມັກຜູ້ບ່າວໄທຢູ່ບໍ່? ມັກ ມັກ. ອ້າວ ເທ່ນະ. ຜູ້ບ່າວມົ້ງກໍເບິ່ງຢູ່ກໍ ເອື້ອຍເວົ້າຫຍັງລະເຂົາຮູ້ໝົດກໍ. ແມ່ນ ຜູ້ບ່າວມົ້ງກໍເບິ່ງ ຜູ້ບ່າວມົ້ງກໍເບິ່ງ. ແມ່ນໆ ຜູ້ບ່າວມົ້ງໄທມາຫຍັງຫັ້ນນະ ບາງຄົນເຂົາກໍເບິ່ງຢູ່ກໍ. ຫື? ກິນນ້ຳໄໝ? ເອີ ກິນ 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 ພາກັນກິນໂລດ. ແມ່ນຫຍັງເກາະ ໄດ້ແລ້ວບໍ່? ແຊັດຫາອ້າຍເດີ ຢ້ານອັນນັ້ນ ຈະກິນຂະໜົມມາຫຍັງແລ້ວນັ້ນ ສັ່ງນຳອ້າຍເດີ. ບໍ່ ມື້ໜ້ານະ ມື້ໜ້າບັດກັບໄປອັນລົງໃນເມືອງນະ ຊື້ອັນເຂົ້າປາດມາໃຫ້. ຮູ້ເຂົ້າປາດບໍ່? ມື້ນີ້ລົງໄປໃນເມືອງ. ແມ່ນ. ບໍ່ ມື້ໜ້າຄັນອັນນັ້ນ ຄັນນ້ອງໃໝ່ ນ້ອງຊົ່ວ ນ້ອງປາເຈັງເນາະ ກັບລືມຊື່ແລ້ວ ນ້ອງປາເຈັງ ເຂົາຢູ່ບ້ານ ແລ້ວກະຊື້ຂະໜົມມາຝາກ. ເອົາເບີ ອັນ ນ້ອງປາເຈັງເດ້ ມາ ຂໍເຟສເດ້. ເຟສຊື່ປາເຈັງ. ພິມໃຫ້ອ້າຍເດ້ ອ້າຍບໍ່ຮູ້ອັນນັ້ນ. ໂສດໆ ຊິງໆ ຢູ່ແມ່ນບໍ່? 100 ເປີເຊັນບໍ່? ຫຍັງເກາະ? ໂສດໆ ໂສດໆ ຊິງໆ 100 ເປີເຊັນບໍ່? ເອີ ແມ່ນ ໂດຍ ໂດຍ. ນ້ອງໄມ້ ແຊບບໍ່? ແຊບ. ປາເຈັງແຊບບໍ່ ຫຼືວ່າເຜັດ? ແຊບ. ລົດເຜັດ ຫຼືລົດຈັດ? ໂອ້ ເພື່ອນອ້າຍຫຼາຍໂພດ ອ້າຍຈັດການເພື່ອນກ່ອນ. ເອົາເພື່ອນທີ່ບໍ່ເຄີຍໄດ້ແຊັດນຳອອກກ່ອນ. ດຽວ ຕົວນີ້ແມ່ນບໍ່? ປ້າເຈັງ ດຽວນະ ຕົວນີ້ບໍ່? ແມ່ນ. ໂອເຄ ແລ້ວຕອບອ້າຍເດີ ໃຊ້ໂທລະສັບນ້ອງນະ ຕອບຕົວນີ້ ໂອ້ ຮະ ຊາກໄວ້ ຕອບຕົວນີ້ ຢ້ານມື້ໜ້າອ້າຍໂທບໍ່ໄດ້ເດີ ຄັນບໍ່ຢືນຢັນ ເພາະວ່າມື້ໜ້າອ້າຍຊິຊື້ຂະໜົມມາຫຍັງມາຝາກ ຂອງມາຫຍັງມາຝາກນະ. ໂອ້ຍ ຢ່າຟ້າວເປີດເພງນະເດີ ອ້າຍນຶກກັບກ່ອນຈຶ່ງອັນນັ້ນເດີ ເປີດເພງເດ້. ນ້ອງໄມ້ໄປໃສລະ? ຫຶ? ເອົາ ກິນ ກິນ ເອີ ອ້າຍນຶກກິນແຕ່ຈອກດຽວນີ້ລະເນາະ. ອຶບ ຢູ່ດີມີແຮງເດີ ປ້າເຈັງ ນ້ອງຊົວ. ນ້ອງໄມ້ໄປຫຍັງ? ໂອ້ ແຊບ ແຊບ. ໃສ່ນ້ອງປາ ນ້ອງໄມ້ເນາະ ໄມ້ຊົວ ແລ້ວນ້ອງປ້າເຈັງເນາະ. ດຽວອ້າຍຊິຖາມອັນ ນ້ອງຊົວແມ່ນນາມສະກຸນແມ່ນຫຍັງເກາະ? ທໍບໍ? ຮະ? ອັນມົງທໍ ຫຼືມົງມາຫຍັງ? ມົງຫຍັງ? ນ້ອງນະ ແບບນາມສະກຸນຫັ້ນນະ ແບບມົງ ມັນຈະມີມົງຫຍັງນະເກາະ? ອັນມົງທໍ ມົງເລົາ ມົງມາຫຍັງຫັ້ນນະ ມັນມີເກາະ? ມົງວື. ນ້ອງແມ່ນມົງວືເນາະ. ເອີ ນ້ອງຊົວແມ່ນມົງວືເນາະ. ມົງວື ເຫັນບໍ່? ແລ້ວນ້ອງປ້າເຈັງເດ້? ມົງທໍ ມົງທໍ. ນ້ອງໄມ້ເດ້? ນ້ອງໄມ້ເດ້? ຊົວວືເນາະ. ມົງຈ້າ ມົງຈ້າ. ອໍ ນ້ອງໄມ້ເມື່ອກີ້ແມ່ນມົງຈ້າຊີ້ເນາະ. ໂດຍ ໂດຍ ໂດຍ. ຊົວວືເນາະ. ນ້ອງຊົວວື. ໂອເຄ ນ້ອງທັກຫາອ້າຍແລ້ວບໍ່? ໂອເຄ ຈັກເຟສ ຈັກເຟສ ດຽວບ່າວນຶກຈະເອົາເຟສແຕ່ລະຄົນຂຶ້ນເນາະ. ເອົານ້ອງໄມ້ ໄມ້ກິນໄໝ? ໄປຫຍັງມາ? ຫຶ? ໄປຫາຜູ້ບ່າວຕິ? ເຂົ້າຫ້ອງນ້ຳ. ອໍ ຜູ້ໃດກໍຜູ້ຈົບຜູ້ງາມເນາະ. ໂອ້ ສາວມົງເນາະ. ນ້ອງປ້າເຈັງ ປ້າເຈັງ ເບິ່ງອ້າຍນຶກເບິ່ງໜຶ່ງກ່ອນ. ອ້າຍຊິແຈກເຟສ ດຽວເອົາ ເພື່ອອ້າຍຊິເອົາອັນເຟສພວກນ້ອງຂຶ້ນໜ້າຈໍນີ້ນະ ໜ້າຈໍທີວີນະ. ເອົາ ຍິ້ມງາມໆ ນ້ອງປ້າເຈັງ ຍິ້ມງາມໆ. ນ້ອງຊົວ ຊົວວື ເຫັນບໍ່? ນ້ອງໄມ້ຈ້າ ເຫັນບໍ່? ອ້າຍຄືຮູ້ຊັ້ນເນາະ. ນ້ອງມົງຈ້າ ເຫັນບໍ່? ມົງຈ້າຊິ ມົງຈ້າ. ເອີ ນາມສະກຸນຈ້າເນາະ. ແລ້ວເອື້ອຍເດ້? ນາມສະກຸນທໍ ທໍ ອັນນີ້ເນາະ ນາມສະກຸນດຽວກັນເນາະ. ອໍ ຖ້າເປັນນາມສະກຸນດຽວກັນນີ້ແມ່ນແບບເອົາກັນບໍ່ໄດ້ແມ່ນບໍ່? ເປັນຜົວເມຍກັນບໍ່ໄດ້ເນາະ. ເອົາກັນບໍ່ໄດ້ເນາະ. ອໍ ເຂົ້າໃຈລະ ເຂົ້າໃຈລະ. ນ້ອງຊົວວື ນ້ອງປ້າເຈັງທໍເນາະ ນ້ອງໄມ້ຈ້າ. ເອີ ໂດຍ ໂດຍ ເປັນຕາຮັກຕາແພງ. ເອີຍ ມາແຕ່ລະຄັ້ງແບບບໍ່ໂຊກດີເນາະ ບໍ່ເຫັນຜູ້ສາວ. ມື້ນີ້ລະໂຊກດີເຫັນຜູ້ສາວໄມ້ ຜູ້ສາວຊົວ ຜູ້ສາວປ້າເຈັງເນາະ. ແລ້ວເຫັນເອື້ອຍນຳ. ອັນນີ້ແມ່ນເຈົ້າຂອງເດີເນາະ. ໃຜຂີ່ລົດໄກໄປໄກມາກໍຊ່ວຍອຸດໜູນເອື້ອຍໄດ້ເນາະ. ນີ້ຈະມີອັນ ມີປ້າຍຢູ່ນີ້ທຸກຄົນເນາະ ຮ້ານໄມ້ທໍເນາະ. ເອື້ອຍໄມ້ແມ່ນບໍ່? ເອື້ອຍໄມ້ເນາະ ຮ້ານເອື້ອຍໄມ້ທໍເນາະ ຂາຍຕຳໝາກຫຸ່ງເນາະ ຕຳໝາກຫຸ່ງ ຕຳໝີ່ ຕຳຕີນໄກ່ ຕົ້ມຍຳປານິນເນາະ ປາໜຶ້ງໝາກນາວເນາະ ແລ້ວກະຊອຍທຸກຄົນເນາະ. ເອີ ໃຜທີ່ຂີ່ລົດໄກໄປໄກມາທາງນີ້ກະອຸດໜູນອັນເອື້ອຍໄມ້ເພິ່ນແດ່ເນາະ. ເອີ ຮ້ານເອື້ອຍໄມ້ກະຕັ້ງຢູ່ຕໍ່ໜ້າອັນຕະຫຼາດນັດທຸກຄົນເນາະ. ເອີ ຕະຫຼາດນັດແມ່ນບໍ່? ເອີ ຕະຫຼາດນັດເນາະ ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີເນາະ ສປປ ລາວເໜືອເນາະ. ເອີ ໂອເຄ ໂອເຄ ໂອເຄເນາະ. ໂອ້ ຕອນນີ້ກໍຟ້າບົດຢູ່ທຸກຄົນເນາະ ຝົນຊິຕົກແລ້ວເນາະ. ດຽວອ້າຍກໍຊິເດີນທາງກັບກ່ອນເດີ. ດຽວຊິເຊັກບິນກ່ອນ. ອັນນີ້ອ້າຍຈ່າຍໃຫ້ກໍໄດ້ເດີ. ເທົ່າໃດກໍເອື້ອຍ? 165 ເນາະ. ໂອເຄ ທາງອາມີໄດ້ແມ່ນບໍ່? ຕຳ ຫຍັງເກາະ ຕຳໝີ່ເນາະ. ເອີ ລວມໝົດແລ້ວເນາະ 165 ເນາະ. ໂອເຄ ດຽວອ້າຍຈ່າຍໃຫ້ເດີ. ນ້ອງໄມ້ຄືບໍ່ຕອບອ້າຍແດ່? ບໍ່ຂອບຄຸນ ບໍ່ຂອບໃຈອ້າຍແດ່ນະ. ຂອບໃຈເດີ. ພາສາມົ້ງ ໂອ້ເຈົ້າ ໂອ້ເຈົ້າ. ເອົາ ອ້າຍຄືຮູ້ຊັ້ນນະ. ຂອບໃຈເດີ. ໂດຍ ຂອບໃຈຫຼາຍໆເດີ. ມາສະແກນຈ່າຍເນາະ ມາ. ໂດຍ ໂອ້ ມື້ນີ້ໂຊກດີເນາະ. ແລ້ວມື້ໜ້າອ້າຍທັກຫາລາວ ຕອບອ້າຍໄດ້ເດີ. ເ ພື່ອມື້ໜ້າອ້າຍຂຶ້ນມາ ອ້າຍຊິຊື້ແມ່ນຫຍັງມາຝາກເດີ ຂະໜົມ. ເອົາຜູ້ບ່າວມາເດ້. ເອົາຜູ້ບ່າວມານຳ. ໂອ້ຍ ນ້ອງ ອັນນ້ອງຊົ່ວ ນ້ອງຊົ່ວກໍຍັງໂສດຢູ່ແມ່ນບໍ່? ແມ່ນ ໂສດໝົດທຸກຄົນ ນະ. ໂອ້ ລາວມັກຜູ້ບ່າວໄທບໍ່? ມັກ ນະ ມັກ. ເຂົາບໍ່ມັກເຮົາ. ເອົາ ອ້າຍຖາມແທ້ກໍຈິງໃຈກໍ ນ້ອງໃໝ່ເດ້ ມັກບໍ່? ມັກຜູ້ບ່າວໄທບໍ່? ຄັນຜູ້ບ່າວໄທທັກຫາອ້າຍ ແລ້ວໃຫ້ຕິດຕໍ່ ໃຫ້ອ້າຍນີ້ຕິດຕໍ່ຜູ້ສາວໃຫ້ໄດ້ເນາະ. ໂອເຄ ດຽວອ້າຍຊິເມືອກ່ອນເດີ. ໂດຍ ຂອບໃຈເດີ. ໂດຍ ນ້ອງໃໝ່ ບໍ່ແມ່ນ ນ້ອງປາເຈັງ. ຮະ ຊິເວົ້າຫຍັງ? ອ້າຍຊິປິດຄລິບແລ້ວນີ້ ຊິເວົ້າຫຍັງ? ດຽວ ປິ່ນມານີ້ກ່ອນ. ດຽວ ອັນ ອ້າຍກໍຊິເມືອກ່ອນ ພວກນ້ອງກໍເປີດເພງແລ້ວກໍເຕັ້ນ. ເອົາ ໂອເຄ ມາ ນ້ອງ ໂດຍ ເພື່ອໃຫ້ມື້ໜ້າເພິ່ນຊິມາອຸດໜູນເອື້ອຍໃໝ່ເນາະ. ນ້ອງໃໝ່ຢືນຢູ່ເຄິ່ງກາງກໍໄດ້ເນາະ. ນ້ອງໃໝ່ ອັນນີ້ແມ່ນນ້ອງຊົ່ວເນາະ. ນ້ອງຊົ່ວເນາະ. ດຽວອ້າຍຊິອັນ ແຈກ ອໍ ອ້າຍຊິແຈກເຟສເນາະ ແຈກເຟສນ້ອງຊົ່ວ ນ້ອງໃໝ່ ແລ້ວກໍນ້ອງປາເຈັງເນາະ. ໂອ້ ຜູ້ໃດກໍແມ່ນມີແຕ່ຜູ້ຈົບຜູ້ງາມເນາະ. ໂອເຄ ເອົາ ເວົ້າພ້ອມກັນເດີ. ອົວເຈົ້າ ເປັນພາສາມົ້ງ ແລ້ວກໍຂອບໃຈ. ລອງເວົ້າດູ ໜຶ່ງ ສອງ ສາມ. ອົວເຈົ້າ ອົວເຈົ້າ. ແລ້ວພາສາລາວເດ້? ຂອບໃຈ ຂອບໃຈອ້າຍຫຼາຍໆເດີ. ຂອບໃຈຫຼາຍໆເດີ. ໂດຍ ໂອເຄ ເຊີນນັ່ງເລີຍບັດນີ້. ດຽວອ້າຍຊິກັບກັນເດີ. ໂດຍ ມື້ໜ້າອ້າຍທັກຫາແລ້ວຕອບອ້າຍເດີ. ໂອເຄເນາະ. ໂອເຄ ໂອເຄ ໂອເຄເນາະ. ໂອເຄທຸກຄົນເນາະ ດຽວບ່າວນຶກກໍຊິເດີນທາງຕໍ່ທຸກຄົນເນາະ. ບໍ່ຮູ້ວ່າຊິໄປຖ່າຍທາງໃດເນາະ. ໄປເລາະຫາຜູ້ສາວທາງໃດອີກເນາະ. ໃຫ້ທຸກຄົນຕິດຕາມໄວ້ເນາະ. ໂອເຄ ເອົາ ຖ້າໃຜເກີດມັກຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມເນາະ. ແລ້ວທີ່ສຳຄັນຝາກກົດກະດິ່ງເນາະ ເພື່ອບໍ່ພາດຄລິບໃໝ່ເນາະ ຂອງບ່າວນຶກ. ໂອເຄ ສຳລັບຄລິບນີ້ບ່າວນຶກກໍຂໍລາທຸກຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປ. ສະບາຍດີ ບາຍບາຍ.